ຊາຍໄວ້ລາຍ ຊາຍຊາດທະຫານ ຢືນຢັດຄຽງຂ້າງກັນ ບໍ່ຫວັ່ນໃຜໃດ ເລືອດເນື້ອເຮົານີ້ ມອບໃຫ້ແຜ່ນດິນລາວລ້ານຊ້າງຫຸ້ມຂາວ ເຮົາຊິຮັກສາໄວ້. ສຽງແຄນດັງກ້ອງຟ້າໄກລຍັງໄດ້ຍິນ ຫົວໃຈຮັກຊາດ ບໍ່ມີວັນສັ່ນຄລອນ. ເຮົາເປັນທະຫານຂອງຊາດລາວຍິ່ງໃຫຍ່ ປ້ອງກັນແຜ່ນດິນນີ້ດ້ວຍຊີວິດ ແລະໃຈ. ລ້ານຊ້າງຫົ່ມຂາວຊິຢູ່ຄູ່ເຮົາໄປ ລວມພະລັງເອົາໄວ້ ເພື່ອຊາດລາວເຮືອງຮອງ. ຍາມສຶກມາໃກ້ ເຮົາບໍ່ເຄີຍຖອຍ ຢືນຢັດຕໍ່ສູ້ເພື່ອຄົນລາວທຸກຄົນ ຈາກພູເຂົາສູງເຖິງລຳນ້ຳໂຂງ ທຸກຕາລາງແຜ່ນດິນ ເຮົາຊິຮັກສາໄວ້. ຄຳສັດສາບານດັງກ້ອງໃນໃຈ ເກີດເປັນລູກຜູ້ຊາຍຕ້ອງຮັກຊາດຍິ່ງໃຫຍ່. ເຖິງຊິລຳບາກຫຼືມີນ້ຳຕາ ກະຊິຢືນຢັດເພື່ອລາວຂອງເຮົາ. ເຮົາເປັນທະຫານຂອງຊາດລາວຍິ່ງໃຫຍ່ ປ້ອງກັນແຜ່ນດິນນີ້ດ້ວຍຊີວິດ ແລະໃຈ. ລ້ານຊ້າງຫົ່ມຂາວຊິຢູ່ຄູ່ເຮົາໄປ ລວມພະລັງເອົາໄວ້ ເພື່ອຊາດລາວເຮືອງຮອງ. ເຮົາເປັນທະຫານຂອງຊາດລາວຍິ່ງໃຫຍ່ ປ້ອງກັນແຜ່ນດິນນີ້ດ້ວຍຊີວິດ ແລະໃຈ. ເຮົາເປັນທະຫານ ກ້າວເດີນພ້ອມກັນ ທະຫານລາວນັ້ນບໍ່ຍອມແພ້ຜູ້ໃດ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຄວາມສາມັກຄີຮັກພ້ອມກັນ ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ຮັກຊາດຮັກສາດສະມາແຕ່ບູຮານມາ ຮັກສາດິນແດນ ບໍ່ໃຫ້ຊາດໃດມາລວງ ຫາວີອົບອຸ່ນຍາດແຍ່ງຊິງເອົາ ໃຜຄືນເຂົ້າມາລູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເສບສູ່ເລືອດເນື້ອເສບເມົາ ຟື້ນຟູພູເຮົາບັນເທົາທຸກກັນ ຮັກຊາດຮັກສາດສະໜາແຕ່ບູຮານມາ ຮັກສາດິນແດນ. ບໍ່ໃຫ້ຊາດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ ໃຜຄືນເຂົ້າມາລູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເສບສູ່ເລືອດເນື້ອເສບເມົາ ຟື້ນຟູພູເຮົາບັນເທົາທຸກກັນ ຊ່ວຍເສບສູ່ເລືອດເນື້ອເສບເມົາ. ກ້າວເດີນພ້ອມກັນ ສຽງກລອງດັງສະໜັ່ນ. ສະບາຍດີພີ່ນ້ອງ ມາພົບກັນອີກເນາະ. ມື້ນີ້ກໍວັນເສົາ ຕອນເຊົ້າຂອງວັນຈັນເລີຍເດ້ພີ່ນ້ອງ. ມາພົບກັນອີກຕາມເຄີຍພີ່ນ້ອງ. ສຳລັບມື້ນີ້ເນາະ ມື້ອື່ນອາດຈະບໍ່ໄດ້ມາອອກລາຍການມື້ອື່ນເນາະ ກໍຈະໄປກວດເບິ່ງຫຼັງຄາ ຫຼັງຈາກເຮັດຫຼັງຄາວັດ ຫຼັງຈາກເຮັດແລ້ວຍັງບໍ່ທັນໄດ້ເຮັດຟິນິຊຊິງ ບໍ່ທັນໄດ້ໃສ່ສັງກະສີແມ່ນຫຍັງ ຊິໄປກວດເບິ່ງເລັກໆນ້ອຍໆເນາະ ກໍຈະຕຽມໃສ່ສັງກະສີ ຈະຕຽມ ຖ້າວ່າເພິ່ນສັ່ງສັງກະສີມາຄົບແລ້ວກໍຈະໄດ້ອັນນັ້ນ ຈະໄປກະກຽມໄວ້ມື້ອື່ນ ຈະອອກໄປວັດ ເພື່ອຕຽມວ່າເວລາເຮົາໃສ່ສັງກະສີມັນຕ້ອງໄຫຼຕົກມາໃສ່ຮາງລິນ ແມ່ນຫຍັງ ເຮົາກໍຕ້ອງຕຽມເບິດເນາະ ຕຽມສັງກະສີຊ້ອນໄວ້ ມື້ອື່ນຊິໄດ້ອອກໄປກວດເບິ່ງ ໃສ່ຢາງໃສ່ຫຍັງໃຫ້ມັນລຽບຮ້ອຍ ປິດເນາະ. ມື້ອື່ນນີ້ພັກມາຫຼາຍມື້ແລ້ວເດ້ ໄປປິດຈອບ ມື້ອື່ນນີ້ຊິໄປເບິ່ງ ໄປກວດເບິ່ງເນາະ. ເອົາ ມື້ນີ້ເຂົ້າມາພົບ ຂໍສະບາຍດີພີ່ນ້ອງທຸກທ່ານທຸກຄົນເນາະ ສະບາຍດີພີ່ນ້ອງລູກຫຼານຄົນລາວຄົນໄທຢູ່ໃສກໍແລ້ວແຕ່ ທີ່ຮັກຫອມເສລີພາບ ແລະ ປະຊາທິປະໄຕທຸກໆທ່ານ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. ໜ້າຈໍກໍບໍ່ທັນໄດ້ຄັກແນ່ ແປງຍັງບໍ່ໄດ້ເນາະ ບໍ່ມີເວລາເລີຍພີ່ນ້ອງ. ມື້ວານນີ້ກໍໄປບ້ານລູກຊາຍ ເພິ່ນຮ້ອງໄປບາບີຄິວ ໄປບ້ານເພິ່ນ ເອົາໝູ່ໄປນຳສອງສາມຄອບຄົວ ສາມຄອບຄົວວ່າໄປ ຢາກໄປໝົດສະມາຄົມພຸ້ນແຫຼະ ຄັນເອົາໄປໄດ້ ແຕ່ວ່າເຮົາກໍ ອັນນ່າ ຢ້ານລົບກວນລູກ ເພາະວ່າມັນຢູ່ໃນ ອັນນ່າ ບ່ອນມັນຄົນສ່ວນລວມວ່າຊັ້ນໄປ ມັນເປັນຄອນໂດ ກໍເລີຍເອົາໄປໄດ້ສາມສີ່ຄອບຄົວ ໄປຢ້ຽມຢາມລູກວ່າຊັ້ນໄປ ເຮັດບາບີຄິວກັນຢູ່ເທິງ ແລ້ວກໍເບິ່ງບັ້ງໄຟດອກໄປນຳ. ງາມໆ ບັ້ງໄຟດອກມື້ວານນີ້ຂອງອາເມລິກາ ເຂົາຍິງ 30 ນາທີ ຍິງ 30 ນາທີກໍຫຼາຍເດ້ ດົນເດ້ ງາມຂະໜາດ. ເຮົາຂຶ້ນເບິ່ງຢູ່ດາດຟ້າຊັ້ນສູງສຸດ ມັນມີແປດຊັ້ນ ເກົ້າຊັ້ນ ຂຶ້ນໄປຢູ່ເກົ້າຊັ້ນສຸດເລີຍ ມີດາດຟ້າ ມີສວນມີຫຍັງ. ບ້ານລູກຊາຍເພິ່ນມີສວນຢູ່ຫຼັງດາດຟ້າ ເພິ່ນມີຊັ້ນພິເສດຂອງເພິ່ນ. ກະມ່ວນມື້ວານນີ້ ຫຼາຍຄົນກະມ່ວນທີ່ໄປນຳເນາະ. ຂອບອົກຂອບໃຈຫຼາຍໆທີ່ມາຢ້ຽມຢາມລູກຊາຍເດີພີ່ນ້ອງ ທີ່ມາມື້ວານນີ້ເນາະ. ຂອບອົກຂອບໃຈຫຼາຍໆ ຂອບໃຈນຳລູກທີ່ໃຫ້ພໍ່ແມ່ໄປຊົມບັ້ງໄຟດອກມື້ວານນີ້ເນາະ. ຄັນແມ່ນພວກເມືອງລາວເຫັນນີ້ ໂອ້ ພວກບໍ່ມີແຜ່ນດິນນີ້ ຄືມັນຊິມີຄວາມສຸກແທ້ເນາະ ບັດຊິວ່າແຫຼະເດ້ເນາະ. ກິນຢູ່ດາດຟ້າ ບາບີຄອກບີຄິວກັນຢູ່ດາດຟ້າ ພາກັນຫຼິ້ນຢູ່ດາດຟ້າ ຮ້ອງເພງກັນຢູ່ດາດຟ້າພຸ້ນໃດ໋ ຊັ້ນແປດພຸ້ນນະ. ບ້ານລູກຊາຍເພິ່ນກໍໃຫຍ່ເນາະ ກວ້າງໃຫຍ່ ແລ້ວກໍມີອັນບ່ອນອາບນ້ຳພ້ອມໄດ໋ ຢູ່ດາດຟ້າ. ນີ້ແຫຼະ ເຂົາວ່າຄົນບໍ່ມີແຜ່ນດິນຢູ່ເນາະ ລາວເຂົາວ່າເຮົາບໍ່ມີແຜ່ນດິນ. ສະບາຍດີພີ່ຕອງ ສະບາຍດີເບິດທຸກທ່ານ ສະບາຍດີນ້ອງທະນາພອນ ສະບາຍດີນ້ອງຈັນທະວີ ແລະ CNI ເບິດທຸກທ່ານເດີພີ່ນ້ອງເດີ ທີ່ບໍ່ກ່າວຊື່ກ່າວນາມ. ສະບາຍດີທ່ານລ້ຽງ ແລະ ສະບາຍດີແກ້ວ ສະບາຍດີເບິດທຸກທ່ານ. ມື້ນີ້ເຮົາຢາກມາເວົ້າເລື່ອງຄົນລາວເຮົາໃນປະເທດ. ຂ້າພະເຈົ້າສັງເກດເຫັນຄອມເມັນຂອງຄົນລາວໃນປະເທດ ໄປຄອມເມັນພ້ອມຣັດເຊຍ ໄປຄອມເມັນພ້ອມເກົາຫຼີເໜືອ ໄປຄອມເມັນພ້ອມ ຢາກໃຫ້ອັນຣັດເຊຍນີ້ເຂັ່ນຂ້າຄົນຢູເຄຣນໃຫ້ຕາຍໝົດ ຢຽບໃຫ້ຈົມດິນພຸ້ນນະ. ເພິ່ນໄປຄຽດແຄ້ນຫຍັງກະດັກກະດຽດເດ້ ອັນພວກຄົນລາວນີ້ນະ. ເພິ່ນວ່າຢູ່ໃນອັນຢູເຄຣນມີຕັ້ງແຕ່ຮິດເລີ ເພິ່ນເວົ້າ ມີແຕ່ພວກນາຊີວ່າຊັ້ນ ເພິ່ນເວົ້າໃດ໋ ອັນຄົນລາວພວກນີ້ໃດ໋. ຂ້າພະເຈົ້າວ່າພວກນີ້ສະໝອງມັນບໍ່ປົກກະຕິເດ້ ມັນຖືກລ້າງສະໝອງຈົນວ່າມັນບໍ່ຮູ້ຈັກທີ່ຈັກແດນໃດ໋ ຄົນລາວພວກນີ້. ຂ້າພະເຈົ້າວ່າມັນໂງ່ຂະໜາດໃດ໋ ໂງ່ທີ່ສຸດໃດ໋ ຄົນນີ້ນະ. ຫຼືພີ່ນ້ອງຄິດວ່າຈັ່ງໃດ? ຄົນລາວພວກນີ້ນະ ມັນໄປນິຍົມຊົມຊອບຣັດເຊຍພຸ້ນນະ ມັນໄປນິຍົມຊົມຊອບຜະເດັດການ ແຕ່ບໍ່ເບິ່ງປະເທດໂຕເອງໃດ໋. ຢາກໃຫ້ຣັດເຊຍນັ້ນເຂັ່ນຂ້າຄົນຢູເຄຣນຕາຍເບິດ ເພິ່ນຈັ່ງຊັ້ນໃດ໋. ແລະຄົນລາວຂ້າຄົນລາວຕາຍເບິດແລ້ວ ເພິ່ນໄດ້ຫຍັງແຫຼະ ຖາມເບິ່ງ. ຖາມພວກລາວພວກນີ້ເບິ່ງ ພວກອັນສະໝອງໝາປັນຍາຄວາຍນີ້ ພີ່ນ້ອງ ເວົ້າດີນຳມັນບໍ່ໄດ້ດອກເດີ ພີ່ນ້ອງເດີ ພວກນີ້ເດີ ເພາະວ່າມັນເຂົ້າເລິກແລ້ວ. ຄັນພວກນີ້ມັນບໍ່ຕາຍດັບຫັ້ນນະ ໂລກນີ້ກໍບໍ່ຈະເລີນ ບ້ານກໍຈະບໍ່ຈະເລີນ ເມືອງກໍຊິບໍ່ຈະເລີນ ເພາະມັນເຂົ້າເລິກໂພດແລ້ວ. ມັນບໍ່ແມ່ນທຳມະດາເດ້ ມັນເຂົ້າເລິກໂພດແລ້ວ. ມັນຈະບໍ່ຮູ້ຈັກຜິດຈັກຖືກ ເພາະມັນຖືກລ້າງສະໝອງ. ພວກທີ່ຖືກບັກອັງເຕີນລາວລ້າງສະໝອງນີ້ນະ ມັນຈະບໍ່ຮູ້ຈັກຖີບເລີຍເດ້. ມັນຈະເຊື່ອແຕ່ວ່າໂຊວຽດ ຣັດເຊຍນີ້ເກັ່ງຢ່າງດຽວ, ມັນບໍ່ເຫັນຜົນເສຍຫາຍ, ມັນບໍ່ເຫັນຜົນກະທົບ, ມັນບໍ່ເຫັນຄວາມຕາຍເດ້. ຄັນວ່າຮາໂນ້ຍນະ ເຂົາດົກຕຣີນເນນະ ຄັນວ່າແກວມັນລ້າງສະໝອງ ກໍບໍ່ແມ່ນເດີ້. ແກວມັນຍັງໄປນຳອາເມລິກາ, ມັນຄ້າຂາຍກັບອາເມລິກາ, ມັນສວຍໂອກາດຂາຍໄມ້ລາວ, ຂາຍບໍ່ແຮ່ລາວ ແລະ ເອົາໄປຜະລິດເປັນວັດຖຸດິບຂອງມັນ ເພື່ອເຂົ້າກັບອາເມລິກາ. ອາເມລິກາກັບແກວມັນເຂົ້າກັນປານປີກັບຂຸຍ. ແຕ່ລາວນີ້ເປັນຫຍັງລະ? ເຂົາຕົວະໃຫ້ລາວກັບລາວນີ້ຊັງກັນເດ້, ໃຫ້ຂ້າກັນເອງ. ມຶງຂ້າກັນຕາຍແລ້ວ ກູກໍມາເອົາບ້ານມຶງ. ງ່າຍໆນະພີ່ນ້ອງ. ໃຫ້ລາວນີ້ຂ້າກັນຕາຍໃຫ້ມັນໝົດ ແລະ ແກວຊິມາຢູ່. ລາງເທື່ອກໍເປັນຕາສົມນ້ຳໜ້າເດ້ພີ່ນ້ອງ, ສົມນ້ຳໜ້າລາວພວກນີ້ນະ. ມັນບໍ່ມີຫົວໃຈ, ມັນເກີດມາມັນບໍ່ມີສະໝອງຄິດ, ມັນບໍ່ມີການຄົ້ນຄວ້າວ່າຕົວເອງຂ້າພີ່ນ້ອງຕົວເອງແລ້ວ ໝູ່ມາຢູ່ເປັນຈັ່ງໃດລະ? ໄປທາງໃດກໍມີແຕ່ແກວ ຄືເວົ້າແຫຼະ. ເຫັນແລ້ວບໍ່ ນັກຮ້ອງລາວ ວ່າອິນຟລູເອນເຊີ ນັກຮ້ອງດັງລາວນະ ໄປພາລູກໄປຫຼິ້ນໃນສວນຫັ້ນນະ ແລະ ແກວໄລ່ໜີຫັ້ນນະ. ແກວບອກວ່າຄັນບໍ່ມາຈ່າຍໃຫ້ມັນ ມັນສຳປະທານແລ້ວນະ, ມັນບໍ່ໃຫ້ຢູ່, ມັນບໍ່ໃຫ້ຂີ່ລົດໃນປາກຫັ້ນນະ ກໍບໍ່ໃຫ້ຂີ່, ສວນສາທາລະນະມັນກໍບໍ່ໃຫ້ຂີ່ນະ. ມັນມີສິດຫ້າມແນວໃດແກວ? ນັກຮ້ອງຄົນລາວຄົນນັ້ນກໍພາລູກໄປຫຼິ້ນໃນສວນຊື່ໆ. ເຫັນບໍ່ລະ? ອັນນີ້ແຫຼະພີ່ນ້ອງ, ຄົນລາວເຮົານີ້ນະ ມັນຄວນຈະຄິດ, ມັນຄວນຈະເວົ້າກັນນະ. ມັນເຮັດເສິກຂ້າກັນ, ມັນວ່າຍ້ອນອາເມລິກາເຂັ່ນຂ້າຄົນລາວດ້ວຍກັນ, ທຳລາຍຄົນລາວດ້ວຍກັນ, ເອົາຊະນະຄົນລາວດ້ວຍກັນ, ຍ້ອນການຂີ້ຕົວະ, ຍ້ອນການຫຼອກລວງ. ແຕ່ສຸດແລ້ວຕົວເອງກາຍມາເປັນຄົນຂໍທານ. ແຕ່ສຸດແລ້ວຕົວເອງກາຍມາເປັນຄົນຂີ້ໜີ້. ແຕ່ສຸດແລ້ວປະເທດຕົວເອງດ້ອຍໜ້າ, ຖອຍຫຼັງ. ຖອຍຫຼັງໄປ ຂ້າພະເຈົ້າວ່າ 100 ປີພຸ້ນແລ້ວ, ຈາກການບໍ່ມີໜີ້ສິນ ກາຍມາມີໜີ້ມີສິນ, ຈາກປະເທດທີ່ກຳລັງພັດທະນາ ກາຍມາເປັນປະເທດດ້ອຍພັດທະນາ, ຈາກເງິນ 35 ກີບຕໍ່ບາດ ກາຍມາເປັນ 700 ກີບຕໍ່ບາດ. ອັນໃດມັນອະວັງຕາເຊີກວ່າກັນ, ອັນໃດມັນດີກວ່າກັນ ກໍຄິດເອົາ. ຈາກບໍ່ມີໜີ້ມີສິນ ມາມີໜີ້ອ້ອມຄໍ. ຈາກແຕ່ກ່ອນເຂົາເອົາມາໃຫ້, ດຽວນີ້ອຸ້ມຂັນແລ່ນຂໍທົ່ວໂລກ, ຂໍເງິນທົ່ວໂລກ. ກະຊິຄິດບໍ່ໄດ້ບໍ? ສະໝອງໝາປັນຍາຄວາຍປານນັ້ນພຸ້ນບໍ ພີ່ນ້ອງ? ພວກມັນນະ ມັນຕົວະ ມັນຫຼອກ ມັນປິດຫູບັງຕາຂະໜາດນັ້ນພຸ້ນຫວາ ພີ່ນ້ອງເອີຍ? ຄົນລາວໃນປະເທດກໍໂງ່ປານນັ້ນພຸ້ນຫວາ ພີ່ນ້ອງ? ເຫັນບໍ່? ມັນເງີະງາກປານນັ້ນພຸ້ນຫວາ ພີ່ນ້ອງ? ບໍ່ຮູ້ຈັກໃຕ້ຈັກເໜືອປານນັ້ນພຸ້ນຫວາ? ຂ້າພະເຈົ້າລະງຶດໄປເບິ່ງພວກມັນຄອມເມັນແຕ່ລະອັນ ແຕ່ລະອັນນັ້ນນະ. ໄປເບິ່ງແມ ມັນຄອມເມັນຢູເຄຣນ ມັນຕົວະ. ເລື່ອງເທື່ອນີ້ບາງແນວນີ້ ມັນແຕ່ງເສກສັນປັ້ນແຕ່ງຂຶ້ນມາໄດ໋ ພີ່ນ້ອງ. ບໍ່ມີມັນກໍເວົ້າໄດ໋. ມັນເວົ້າ ມັນອອກ ມັນເສກສັນປັ້ນແຕ່ງຂຶ້ນມາ. ພວກມັນໂຄສະນາຊວນເຊື່ອຫັ້ນນະ. ມັນວ່າຢູເຄຣນຕາຍເປັນ 300-400 ມັນເວົ້າ. ຣັດເຊຍຍິງລະເບີດໄປໃສ່ບ່ອນການໂຊສະແດງອາວຸດ ມັນເວົ້າ. ຄົນຕ່າງປະເທດກໍຕາຍຫຼາຍ ມັນເວົ້າ. ມັນເວົ້າຈັ່ງຊີ້ໄດ໋ ພີ່ນ້ອງ, ມັນຕົວະຫັ້ນນະ. ສະບາຍດີທ່ານເອີນີ. ແລ້ວພວກນີ້ມັນກໍເຊື່ອກັນຕາມໆໄປໄດ໋. ຂ້າພະເຈົ້າວ່າມັນເງີະງາກຂະໜາດໃດ. ແລະ ລັດຖະບານອອກນະໂຍບາຍຊິມາເອົາຄົນລາວກັບປະເທດ. ໄລ່ຂ້າບໍ່ພໍແລ້ວ, 50 ປີຕໍ່ມາດຽວນີ້ ຊິມາຍົວະກັບປະເທດ ພີ່ນ້ອງ. ຢາກໃຫ້ເຂົາໄປຊ່ອຍເພິ່ນ ກັບຄືນມາພັດທະນາບ້ານເມືອງວ່າຊັ້ນ. ໂອ້ ໄລ່ຂ້າເຂົາແລ້ວ ຊິມາຮ້ອງເຂົາກັບຄືນໄປພັດທະນາບ້ານເມືອງວ່າຊັ້ນ. ອັນໃດກໍເປັນຍາດຕິພີ່ນ້ອງກັນ ເພິ່ນເວົ້າ. ຟັງຄວາມເພິ່ນເວົ້າແລ້ວ ຂ້າພະເຈົ້າພໍຢາກຮາກອອກໄດ໋ ພີ່ນ້ອງເອີຍ. ໃຜຊິເຊື່ອຫົວເຈົ້າ? ເຂົາໄປເຫັນເບິດແລ້ວ ເມືອງລາວມັນບໍ່ມີຫຍັງ. ເຂົາເມືອເຂົາມາແລ້ວ ເຂົາມາສອນສູ່ກັນຟັງນີ້ນະ. ໝູ່ຄູ່ຂ້າພະເຈົ້າເມືອ ເຂົາກໍມາເວົ້າສູ່ກັນຟັງ. ພະນັກງານທີ່ເອົາແທ້ເອົາວ່ານັ້ນນະ